ສະບາຍດີ, ມື້ນີ້ມິສເຕີໄຊຊິພາມາອັບເດດເບິ່ງເຮືອນເນາະ. ຕອນນີ້ຊິເປັນບັນຍາກາດຕອນກາງຄືນເນາະ, ເຮົາຊິມາເບິ່ງລະບົບໄຟທີ່ວ່າໃຊ້ໄດ້ຮຽບຮ້ອຍເນາະ. ເຮົາຊິພາໄປເບິ່ງດ້ານໃນວ່າຊິເປັນແນວໃດເນາະ. ໂຕນີ້ກໍຊິເປັນບັນຍາກາດດ້ານຂ້າງເນາະ, ຢູ່ເບື້ອງລຸ່ມກໍຊິເປັນກະຕູບ ຕູບພໍ່ກັບແມ່ໂລເນາະ, ເພິ່ນຢູ່ ຕອນແລງເພິ່ນກໍຊິຂຶ້ນມານອນເທິງເຮືອນເນາະ, ແຕ່ຍາມກາງເວັນເພິ່ນໄປນອນຢູ່ຫັ້ນເນາະ. ນີ້ຊິເປັນດ້ານຂ້າງໄຟທີ່ວ່າໄຕ້ຮຽບໄດ້ແລ້ວ, ເຮົາຊິພາມາເບິ່ງເລີຍ ບັນຍາກາດຍາມແລງ. ເບື້ອງສີບົວແມ່ນເຮືອນອ້າຍກີເນາະ, ດ້ານໜ້າ ໜ້າບ້ານເຮົາ, ດ້ານໜ້າເຮືອນພໍ່ເຜົ່າກໍມາເຊົ່າ. ເຮົາເບິ່ງທາງໜ້າ ຖືວ່າໄຟໄຕ້ໄດ້ຄົບແລ້ວເນາະ. ເຂົ້າໄປເບິ່ງເລີຍ. ໄຟດ້ານໜ້າຄັນໄດຮຽບຮ້ອຍເນາະ, ຍັງແຕ່ວ່າຊິຕິດບົວເນາະ ສຳລັບທິດໜ້າ ຕິດບົວ. ຫຼັງຈາກຕິດບົວແລ້ວກໍຊິເປັນທີ່ໄດ້ທາສີດ້ານໜ້າ. ຄັນໄດປູຮຽບຮ້ອຍເນາະ, ຍັງແຕ່ປະຕູໄດ້ທາສີເນາະ. ຖືວ່າເສົາເຮົາເຮັດຮຽບຮ້ອຍເນາະ, ຊ່າງເພິ່ນກໍໄດ້ພັກເມືອມື້ນີ້ ເມືອດຳນາກ່ອນ. ຫຼັງຈາກເຮົາຕິດບົວແລ້ວ ເພິ່ນຈະຊິມາເຮັດໃໝ່. ຖືວ່າໄຟເສົາຖືວ່າຮຽບຮ້ອຍແລ້ວ, ປູກະໂລແລ້ວລະເນາະ. ນີ້ກໍຊິເປັນຈຸດວາງໂທລະທັດເນາະ, ນີ້ຫ້ອງທຳອິດ ຫ້ອງທຳອິດ. ໂຕນີ້ເປັນຫ້ອງນ້ອຍກວ່າໝູ່, ມີແຕ່ຊິໄດ້ທາສີເນາະ. ລະບົບໄຟຖືວ່າສົມບູນແລ້ວ, ມີແຕ່ທາສີນະ ທາງໃນ ປູກະໂລຮຽບຮ້ອຍ. ຫ້ອງທີສອງເນາະ, ຫ້ອງທີສອງໂຕນີ້ຊິເປັນຫ້ອງໃຫຍ່, ປູກະໂລກະຮຽບຮ້ອຍແລ້ວ, ມີແຕ່ທາສີ ແລ້ວກະຫ້ອງນ້ຳ ມີແຕ່ຖ້າຫົວຊັກໂຄກເນາະ, ແລ້ວກໍຊ່າງເພິ່ນຂຽວເມືອກ່ອນ ແລ້ວເພິ່ນຊິມາເຮັດໃຫ້. ສຳລັບປູຫ້ອງນີ້ຈະປູບໍ່ເຕັມເນາະ, ເນັ້ນໂທນສີຂາວ. ໄປເບິ່ງຫ້ອງທີສາມ, ຫ້ອງທີສາມນີ້ພໍ່ເຂົ້າມານອນ. ຫ້ອງທີສາມກໍມີແຕ່ທາສີເນາະ ກັບຕິດແອ. ມັນກໍເປັນຈຸດຕິດ ຊິເຮົາຊິຕິດແອ. ບາດນີ້ມາເບິ່ງຫ້ອງນ້ຳ ເບິ່ງຫ້ອງຄົວເນາະ. ຈຸດນີ້ເຮົາຈະເຮັດເປັນຫ້ອງຄົວສຸດ. ມາເບິ່ງຫ້ອງນ້ຳ, ຫ້ອງນ້ຳໂຕນີ້ຊິເປັນຫ້ອງນ້ຳຮັບແຂກເນາະ, ເວລາແຂກມາ ຫ້ອງນ້ຳລວມ. ໂຕນີ້ຕິດຊັກໂຄກແລ້ວເນາະ, ຍັງແຕ່ຕິດບົວອາບນ້ຳ ແລ້ວກໍຊິງລ້າງໜ້າ. ສຳລັບໂຕນີ້ແມ່ນເຮົາເຮັດເຕັມເນາະ, ປູກະໂລເຕັມ ຖືວ່າມັນຈະງາມ. ສຳລັບຫ້ອງນີ້ຊິເປັນ ມີແຜນວ່າຊິເຮັດຕໍ່ໄປແມ່ນຊິເຮັດເທເປັນບ່ອນກິນເຂົ້າຍາມແລງເນາະ ຫຼືວ່າເຮັດໂຮງຄົວຢູ່ດ້ານນອກນີ້ເນາະ. ບັນຍາກາດຍາມກາງຄືນ. ຕົ້ນໝາກຂວດນີ້ກໍຊິໄດ້ເອົາອອກເນາະ. ໃກ້ກັບຫ້ອງນ້ຳຕົວນີ້ເລີຍ. ໄຟປ່ຽນໄດ້ສາມສີກະໂລ ຖືວ່າວຽກດ້ານໃນມີແຕ່ວຽກທາສີບັດນີ້. ທາສີກໍຖືວ່າສົມບູນ. ທາສີແລ້ວກໍໃສ່ປະຕູປ່ອງຢ້ຽມ. ຂັ້ນຕອນການປະດັບປະດາເນາະ, ຖືວ່າໄຟເຮົາໂອເຄໄປແລ້ວ. ຕົວຫຼັກໆເສົາກໍຖືວ່າຮຽບຮ້ອຍແລ້ວເນາະ. ຮຽບຮ້ອຍ. ມື້ນີ້ຊ່າງເພິ່ນກໍເລີຍພັກເມືອດຳນາເລີຍ. ຫຼັງຈາກນັ້ນເພິ່ນຊິມາ ກັບມາອີກເທື່ອໜຶ່ງເນາະ ຄືວ່າແລ້ວ ເສົາຂະໜາດ 30 ໜ້າ 30 ດອກໄຟເນາະ ດອກໂສ້ທັງຫ້ອງໂຖງນີ້ມັນດອກເປັນລາຍດອກ ດອກຕົກນີ້ເປັນສອງດອກ ຫ້ອງຄົວໜຶ່ງດອກເນາະ. ໂທນສີກໍຊິເປັນສີຂາວ ຖືວ່າງາມ ມີແຕ່ຊິທາສີຂຶ້ນ ມັນຈະງາມຂຶ້ນຕື່ມອີກເນາະ. ເສົາ ກໍຊິປະມານນີ້ເນາະ ມີແຕ່ຕໍ່ໄປກໍຊິແມ່ນປະຕູໃຫຍ່ເນາະ ຊິໄດ້ເຮັດປະຕູໃຫຍ່ໄດ້ ກໍຖືວ່າຮຽບຮ້ອຍແລ້ວ. ບັນຍາກາດຍາມແລງ ໂຕນັ້ນກໍເຮືອນເກົ່າເຮົາເນາະ ການເຮັດກິນກໍຢູ່ນອກ ກໍຊິປະມານນີ້ເນາະ. ຖ້າວ່າມີການປັບປຸງນີ້ກໍຊິມາອັບເດດໃຫ້ເບິ່ງອີກເນາະ.